ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງ ທິບ Channel ເດີພີ່ນ້ອງ. ໃນຄລິບນີ້ທິບຊິພາພີ່ນ້ອງມາລອງໃຊ້ເບິ່ງເຄື່ອງຈັກພວນດິນຂອງທິບອີກພີ່ນ້ອງ. ຈາກທີ່ທິບລົງຄລິບກ່ອນໄປກະມີຫຼາຍໆຄອມເມັນເນາະ ທີ່ແນະນຳກັນເຂົ້າມາ ແລ້ວກະບາງຄອມເມັນກະວ່າທິບປຶກ. ມື້ນີ້ກໍເລີຍຈະມາລອງອີກເທື່ອໜຶ່ງພີ່ນ້ອງ ວ່າມັນຊິເປັນຈັ່ງໃດ. ມີບາງຄອມເມັນເພິ່ນບອກວ່າ ໃຊ້ບໍ່ເປັນ ຢ່າສູ່ປຶກຫຼາຍ ກັບໄປເບິ່ງຄູ່ມື ເພິ່ນວ່າຈັ່ງຊີ້ເນາະພີ່ນ້ອງຫັ້ນນະ. ເອົາ ອັນນີ້ຫັ້ນນະ ຕອນທີ່ທິບຈະຊື້ມານີ້ ທິບກໍເບິ່ງຣີວິວອີ່ຫຍັງຄັກແນ່ແລ້ວນະພີ່ນ້ອງ ວ່າມັນໃຊ້ງານຈັ່ງໃດອີ່ຫຍັງຫັ້ນນະ ຈົນແນ່ໃຈວ່າ ແບບນີ້ຊິເໝາະກັບທິບ ແລ້ວທິບກໍເລີຍສັ່ງຊື້ມານະ ບໍ່ແມ່ນເຫັນແລ້ວກໍຊື້ເລີຍ ແລ້ວກໍເບິ່ງຫຼາຍໆຣີວິວຫັ້ນນະ. ເຊິ່ງທີ່ພີ່ນ້ອງໄດ້ເບິ່ງໄປກໍຄືທິບລອງໃຊ້ເທື່ອໜຶ່ງແລ້ວເນາະ ແຕ່ວ່າມັນກໍບໍ່ເປັນຕາມທີ່ຄິດ. ກ່ອນຊິໄປເວົ້າເພີ່ມເຕີມ ຢາກໃຫ້ພີ່ນ້ອງມາເບິ່ງອັນນີ້ເນາະ. ຕອນທີ່ທິບສັ່ງຊື້ມານີ້ນະພີ່ນ້ອງ ມັນບໍ່ໄດ້ປະກອບໝົດເນາະ. ໂຕທີ່ປະກອບມາກັບມັນຢູ່ແລ້ວລະ ໂຕນີ້ກັບໂຕນີ້ ໂຕນີ້ຈະບໍ່ໄດ້ແກະເນາະ. ໂຕນີ້ຫັ້ນມັນມາກັບຈັ່ງຊີ້ຢູ່ແລ້ວນະພີ່ນ້ອງ ມັນຕິດມາແບບນີ້ເລີຍ ໂຕນີ້ກັບໂຕນີ້ຫັ້ນເນາະ. ມີແຕ່ໂຕນີ້ຫັ້ນນະ ມາໃສ່ເອົານີ້ນະ ລໍ້ມັນນີ້ຈະຕ່າງເນາະ ອັນນີ້ເອົາອອກໄດ້ນີ້. ສ່ວນອັນນີ້ມານີ້ ຮອດນີ້ຫັ້ນນະ ຄືມັນມານຳກັນຢູ່ແລ້ວ. ແລ້ວກະໄອ້ໂຕທີ່ປະກອບໃໝ່ກໍຄືໂຕນີ້ພີ່ນ້ອງ ເຫຼັກໂຕນີ້ເນາະ ເຫຼັກໂຕນີ້ນີ້ ຂຶ້ນມານີ້ ຂຶ້ນມານີ້ ລົງໄປນີ້ ໂຕນີ້ຫາປະກອບໃໝ່ ແລ້ວກະໂຕນີ້ ນີ້ນະ ໂຕນີ້ບໍ່ແມ່ນເດີ ໂຕນີ້ບໍ່ແມ່ນປະກອບ ນີ້ ປະກອບແຕ່ໂຕນີ້ ລືມ ນີ້ ນີ້ນະ ໂຕນີ້ ມັນບໍ່ໄດ້ຕໍ່ລົງໄປຮອດພຸ້ນ ມັນຕໍ່ຮອດໂຕນີ້. ມັນຈະມີສອງສ່ວນເນາະ ໜຶ່ງ ໂຕນີ້ກັບໂຕນີ້ຫັ້ນນະ ນີ້ປະກອບເຂົ້າໃໝ່ກັບເຫຼັກໂຕນີ້ ລົງມາຮອດແຕ່ນີ້ຫັ້ນນະ ແລ້ວປະກອບສ່ວນເຫຼັກໂຕນີ້ຫັ້ນນະ ມານີ້ຫັ້ນນະ ມັນມານຳຢູ່ແລ້ວນີ້ເນາະ ນີ້ ໂຕນີ້ຫັ້ນນະ ມັນປະກອບມາຈັ່ງຊີ້ແລ້ວ ກໍສະແດງວ່າທີ່ປະກອບໃໝ່ມີໜຶ່ງສ່ວນ ສອງສ່ວນ ແລ້ວກໍສາມສ່ວນເທົ່ານັ້ນ ທີ່ເຫຼືອນະບໍ່ໄດ້ເຮັດຫຍັງເລີຍພີ່ນ້ອງ. ແລ້ວກໍສ່ວນທີ່ເຮົາມານຳໃຊ້ກໍຄືຈະມີນ້ຳມັນ ນ້ຳມັນເນາະ ນ້ຳມັນກັບ 2T. ຂອບຄຸນຫຼາຍໆພີ່ນ້ອງທີ່ວ່າຄອມເມັນມາ ທິບຫັ້ນບໍ່ຮູ້ວ່າ 2T ກັບອັດໂຕລຸກອັນດຽວກັນບໍ່ນະ. ທິບເຫັນແຕ່ເພິ່ນວ່າຕ້ອງປະສົມອັດໂຕລຸກ ແລ້ວທີນີ້ກໍເລີຍໄປຖາມຫາຢູ່ຕະຫຼາດ ມັນບໍ່ມີ. ທິບກໍເລີຍແບບວ່າຖາມເຂົາເຈົ້າວ່າ ອັນນ້ຳຢາທີ່ປະສົມເວລາໃຊ້ຈັກຕັດຫຍ້າແມ່ນໂຕໃດຫັ້ນນະ ເພິ່ນກໍເລີຍເອົາ 2T ໃຫ້ທິບ. ທິບກໍເລີຍເດົາໆເອົາວ່າ ມັນໜ້າຈະແມ່ນໂຕນີ້ບໍ່ ມັນໜ້າຈະໃຊ້ຄືກັນບໍ່ຫັ້ນນະ ກໍເລີຍວ່າຊື້ມາ ແຕ່ວ່າບັງເອີນວ່າມັນເປັນອັນດຽວກັນເນາະ ໄຄແດ່ເນາະພີ່ນ້ອງ ໄຄແດ່ວ່າມັນເປັນອັນດຽວກັນຫັ້ນນະ. ທິບກໍເດົາໆເອົາ ຄັນແມ່ນມັນຊິຜິດກໍຢ້ານມັນແບບ ມັນອາດຈະໃກ້ຄຽງຫັ້ນນະ ຄິດວ່ານະ ແຕ່ວ່າມັນອັນດຽວກັນເນາະ ກໍໄຄແດ່. ແລ້ວກໍມີຄອມເມັນໜຶ່ງຫັ້ນນະ ທີ່ເພິ່ນເວົ້າວ່າທິບປຶກນະ ຄືບໍ່ເບິ່ງອັນຄູ່ມືກ່ອນ ແລ້ວຈຶ່ງມານຳໃຊ້ຫຍັງຫັ້ນນະ ຄືມັນຈະມີຄູ່ມືມາໃຫ້ພີ່ນ້ອງ ແຕ່ວ່າຈັກໄປຖິ້ມໃສແລ້ວເນາະ. ແຕ່ວ່າຄູ່ມືຫັ້ນທິບອ່ານລຽບຮ້ອຍ ມີແຕ່ພາສາອັງກິດລ້ວນ ແຕ່ວ່າອັງກິດທິບກໍພໍອ່ານ ພໍເດົາໄດ້ຢູ່ ພໍເຂົ້າໃຈຢູ່. ແລ້ວກໍມັນມີໄດອາແກຣມເນາະ ເຮົາກໍສາມາດປະກອບຕາມໄດອາແກຣມທີ່ເຂົາເຈົ້າໃຫ້ມາ ມັນກໍບໍ່ໄດ້ມີຫຍັງຫຼາຍ ມີແຕ່ສາມສ່ວນນີ້ລະ ແຄ່ນັ້ນເອງ ເຮົາບໍ່ໄດ້ເຮັດອີ່ຫຍັງ. ນອກນັ້ນແລ້ວກໍມີແຕ່ນຳໃຊ້ ແລ້ວທີ່ຄົນວ່າຫັ້ນນະ ວ່າອັນນີ້ຫັ້ນນະ ມັນໃຊ້ສຳລັບພວນດິນ ບໍ່ແມ່ນໄຖ ຕ້ອງໄຖກ່ອນ ແບບວ່າຄອມເມັນນັ້ນເວົ້າວ່າທິບປຶກຫັ້ນນະ ເຂົາຕ້ອງໄຖກ່ອນແລ້ວຈັ່ງອັນເອົາພວນອີ່ຫຍັງຫັ້ນນະ. ຄືທິບນະເບິ່ງຣີວິວມານະ ເຂົາເຈົ້າວ່າດິນແຂງນະກໍພວນໄດ້ເລີຍ ບໍ່ຕ້ອງໄຖອີ່ຫຍັງຫັ້ນນະ ບໍ່ແມ່ນແບບວ່າອັນ ເຂົາອັນບໍ່ໄດ້ໂຄສະນາ ແລະອັນທິບມາອັນເຮັດເອົາຈັ່ງຊີ້ນະພີ່ນ້ອງ. ທິບເຫັນເຂົາເຈົ້າໂຄສະນາວ່າ ດິນແຂງກໍເອົາຢູ່ ບໍ່ຕ້ອງໄຖ ຕີພວນໄດ້ເລີຍອີ່ຫຍັງຫັ້ນນະ. ນີ້ທິບກໍເບິ່ງຫຼາຍຄອມເມັນ ທີ່ຈິງນັ້ນໂຕທິບເບິ່ງຫັ້ນນະ ເຂົາເຈົ້າວ່າໄດ້ສາມງານໃນໜຶ່ງດຽວ ໜຶ່ງກໍຄືໄຖ ສອງກໍຄືຍົກລ່ອງ ສາມກໍຄືພວນດິນເນາະ. ຕອນທີ່ທິບສັ່ງຊື້ມານະ ທິບກໍຄິດວ່າ ມັນໜ້າຈະແບບວ່າມີໄຖມີຫຍັງມານຳບໍ່ ຫຼືວ່າເຮັດຈັ່ງໃດຫັ້ນນະ ມັນຄືຍົກລ່ອງໄດ້ ເຫັນເຂົາເຈົ້າເວົ້າຫັ້ນນະ ແລ້ວທິບກໍເລີຍສັ່ງ ລາຄາ 2000 ເກືອບ 3000 ນີ້ແຫຼະ ເນີ້ຍ. ແຕ່ວ່າມັນມາໃຊ້ແລ້ວມັນບໍ່ເປັນຢ່າງທີ່ຄິດຫັ້ນນະ. ແລ້ວຄອມເມັນທີ່ວ່າພີ່ນ້ອງແນະນຳກັນມາຫັ້ນນະ ທິບຈື່ໄດ້ມີຢູ່ສອງອັນຫຼັກໆເນາະ. ໜຶ່ງກໍຄືວ່າໃຫ້ປ່ຽນໂຕນີ້ໃໝ່ ໃຫ້ເອົາໂຕນີ້ສະຫຼັບ ໂຕ ຕົວນີ້ປິ່ນໄປທາງໜ້າແມ່ນບໍ່? ລອງເອົາຕົວນີ້ປິ່ນໄປທາງຫຼັງເບິ່ງ ກັບໃຫ້ຖອດລໍ້. ດຽວທິບຈະມາລອງທັງສອງແບບເລີຍວ່າ ລະຫວ່າງຖອດລໍ້ກັບປິ່ນອັນນີ້ຫັ້ນນະ ມັນຊິເປັນຈັ່ງໃດຫັ້ນນະພີ່ນ້ອງ ຫຼືວ່າອາດຈະໃສ່ຜິດບໍ່ ຫຼືຈັ່ງໃດຫັ້ນນະ. ອັນນີ້ກໍຊິເປັນນ້ຳມັນມື້ນັ້ນຫັ້ນນະພີ່ນ້ອງ ກັບເຄື່ອງມືເນາະ. ນ້ອງເຂີຍບໍ່ຢູ່ ທີ່ຈິງທີ່ວ່າຊິຖ່າຍນ້ອງເຂີຍຢູ່ກ່ອນ ແລ້ວຈັ່ງຊິມາລອງໃໝ່ເດ້ນີ້ພີ່ນ້ອງ. ມີແຕ່ຜູ້ຊ່ວຍນີ້ເດ້ນີ້. ນິຊາຍັງໄປເອົາໂທລະສັບໂຕໃໝ່ມາໃຫ້, ໂຕນີ້ແບັດເບິດ. ສ່ວນນ້ອງເຂີຍ ນ້ອງຊາຍ ນ້ອງໃພ້ບໍ່ຢູ່ພີ່ນ້ອງ, ເຂົາເຈົ້າໄປງານດົນຕີຕໍ່. ຫຼັງຈາກທີ່ກັບຈາກບ້ານໜອງສໍຫ້ອງມາ ກໍໄດ້ນອນເຮືອນຄືນໜຶ່ງ ແລ້ວກໍມື້ຕໍ່ມາກໍໄປງານຕໍ່ ໄປງານຕໍ່ ແລ້ວກໍມື້ນີ້ກໍໄປຕໍ່ ຍັງບໍ່ທັນໄດ້ມາເທື່ອພີ່ນ້ອງ. ສອງມື້ສາມມື້ແລ້ວເນາະ ເຂົາເຈົ້າໄປ. ພໍດີເຮົາຊິມາລອງວິທີທີໜຶ່ງກ່ອນ ກໍຄືລອງປ່ຽນລໍ້. ດຽວຊິລອງກັບລໍ້ເບິ່ງພີ່ນ້ອງ. ໂຕນີ້ຫັ້ນມັນໃສ່ສະຫຼັກຊື່ໆເດ້ນີ້ ມັນບໍ່ໄດ້ມີອັນນັ້ນຫັ້ນ. ດຶງອອກຈັ່ງໃດ? ໂອ້ຍ ນີ້ ລອງປ່ຽນແບບນີ້ແມ່ນບໍ່? ລອງປ່ຽນອັນນີ້ແມ່ນບໍ່? ມັນກະຄືກັນລະຫວາ ຊິວ່າ. ເອົ້າ ບໍ່ຖືກ. ລອງໃສ່ຮູສຸດເບິ່ງເນາະ. ເຫັນ FC ວ່າແຮງລຸ່ມລົງ ແຮງຄຸງ. ເອົ້າ ຄືບໍ່ຖືກ. ນີ້ບໍ່? ໂອ້ ມັນກໍບໍ່ໄດ້ຕ່າງກັນໄດ໋ພີ່ນ້ອງເອີຍ. ມັນມີແຕ່ຊິຫງາຍຫຼັງເດ້ນີ້ຫະ. ເອ ພີ່ນ້ອງ ມັນຄືວ່າຢາກຫງາຍຫຼັງ ໂຕນີ້ແຮງບໍ່ໄດ້ເລື່ອງເລີຍ ແຮງຢາກອັນນັ້ນ ມັນແຮງຊິຫງາຍໄປທາງໜ້າ ຫງາຍເລີຍເດ້ບາດໜຶ່ງ ໃຫ້ນິຊາຈັບ ນິຊາຈັບບໍ່ທັນເມື່ອກີ້ນະພີ່ນ້ອງ. ມັນຊິຫງາຍໄປທາງນີ້ຫັ້ນນະ ມັນໜ້າຈະບໍ່ແມ່ນລະ. ປົກກະຕິມັນກໍຕ້ອງໄປຈັ່ງຊີ້ເນາະ ແຕ່ອັນນີ້ມັນບໍ່ໄດ້. ສົງໄສຕ້ອງເອົາລໍ້ອອກຄືພີ່ນ້ອງວ່າ. ເບິ່ງ ລອງເອົາລົງ ເພາະວ່າອັນນີ້ມັນບໍ່ໄດ້ຕ່າງກັນເລີຍວ່າຊິປິ່ນໄປໜ້າຫຼືໄປຫຼັງ. ຈັບດູຊະ ຢ່າມັນຫງາຍ ຫງາຍເທື່ອໜຶ່ງແລ້ວພີ່ນ້ອງ. ເສຍເງິນໄປເປົ່າໆບໍ່ຄະ? ສົງໄສວ່າ ມັນຕ້ອງຮູຊອງນີ້ແຫຼະທຳມະດາ. ແຕ່ FC ວ່າອັນນີ້ໜ້າຈະແບບວ່າເອົາໄວ້ຍາມຊຸກລໍ້ຊື່ໆ ແຕ່ວ່າຍາມເຮົາໃຊ້ງານເຮົາອອກ. ແຕ່ວ່າຕາມທີ່ເຂົາໃຊ້ແລ້ວເຂົາບໍ່ໄດ້ເອົາອອກເລີຍ. ອັນນີ້ນະ ມັນໜ້າຈະໃສ່ຂ້າງໜ້າຫຼືຂ້າງຫຼັງກໍບໍ່ຕ່າງກັນ. ໃສ່ລະຮູມັນ ຮູໜຶ່ງຄືຊິບໍ່ໄດ້ດອກ ຕ້ອງໃສ່ຮູສອງ. ຮູສອງນີ້ງ່າຍ. ເນາະ ອັນນີ້ກໍ ອັນນີ້ຊື່ໆນະ ບໍ່ໄດ້ຄືເກົ່າ ບໍ່ໄດ້. ມັນຕ້ອງວາງຫັ້ນກ່ອນ ມັນເຮັດເລີຍ. ເອົາໃຫ້ເອົາອອກມາ ບໍ່ເຮັດຂອງປ້າ ບໍ່ເຮັດຂອງປ້າ. ເອົາອອກກ່ອນ ຮູ້ຈັກ ຮູ້ຈັກຫຍັງອີກແຫຼະ ຮູ້ຈັກທັງສອງ ນະພີ່ນ້ອງ. ດຽວເຮົາຊິລອງເອົາລໍ້ອອກ ເພາະວ່າອັນນັ້ນບໍ່ໄດ້ ໜ້າຈະແບບນີ້ໄປຫຼາຍກວ່າມັ້ງ. ບາດນີ້ເປີດຈັ່ງໃດນໍ? ໂຊກອອບ ຫຍັບອອກອີ່ຫຼ້າ ບາດນີ້ປ້າເສຍນີ້ ໂຊກຕ້ອງເປີດໂຊກກ່ອນເນາະ. ບີບຕົວນີ້ ເອົາ ເອົາ ຄືບໍ່ໄດ້. ຄືບໍ່ໄດ້ ເປີດອັນນັ້ນດີບໍ່? ເຄີຍໄປຢູ່. ມາເລີຍ. ມັນຄືບໍ່ໄດ້ພີ່ນ້ອງ. ໄດ້ໆໆ ພີ່ນ້ອງລອງ ເຫັນ FC ວ່າຕ້ອງໄຖກ່ອນເນາະ ແຕ່ວ່ານີ້ເຮົາລອງແບບນີ້ກ່ອນ ຈັ່ງໃດກໍໃຊ້ງານ. ໂອ້ ມັນຢູ່ໝ່ອງເກົ່າ. ໂອ້ ເລັ່ງແຮງແທ້. ໄດ້ຢູ່ບໍ່ນີ້? ໄດ້ແຕ່ເສຍຫຍ້າ ຄື FC ວ່າ. ປ້າ ເຈັບມື ບໍ່ໄດ້ ຕ້ອງໄຖກ່ອນຄືວ່າແຫຼະ. ປ້າ ມັນຄືສັ້ນແຮງແທ້ວະ. ມັນຕ້ອງປັບໃນຫັ້ນນີ້ບໍ່ ຄືບ່ອນນ້ອງເຄີຍປັບນີ້. ມີແຕ່ເສຍຫຍ້າຊື່ໆ ບໍ່ໄດ້ຄືເກົ່າ. ເຮົາຕ້ອງໄປ ມາຫຍັງອັນນີ້ກໍໄດ້ ບໍ່ຮູ້ເລີຍວ່າມັນໄດ້ຫຼືບໍ່ໄດ້ເນາະ. ລອງເບິ່ງ. ໄດ້ແຕ່ເສຍຫຍ້າ ບໍ່ໄດ້ດອກ ໄດ້ແຕ່ສ່ຳນີ້ແຫຼະພີ່ນ້ອງເອີຍ ໄມ່ໄດ້ ຕ້ອງໃຊ້ລົດໄຖໃຫຍ່ຄືເກົ່າ. ທິບຄິດວ່າຊື້ມາຫັ້ນມັນຊິສະດວກຕໍ່ທິບ ເພາະວ່າທິບເຮັດວຽກຄົນດຽວເດ້ ໃຊ້ລົດໄຖໃຫຍ່ບໍ່ເປັນພີ່ນ້ອງ ມັນໜັກ. ຄັນຊິໃຫ້ເຂົາມາໄຖໃຫ້ ເຂົາກໍວຽກຫັ້ນວຽກນີ້ ເຂົາບໍ່ໄດ້ເຮັດໃຫ້ ກໍເລີຍວ່າຊິຊື້ລົດໄຖນ້ອຍມານະ. ແຕ່ບໍ່ເປັນຕາມທີ່ຄິດເລີຍພີ່ນ້ອງ ຕ້ອງໃຊ້ລົດໄຖໃຫຍ່ຄືເກົ່າ. ນ້ຳມັນບໍ່ໄດ້ໃສ່ເຕັມເດ້ ມັນໄດ້ແຕ່ສ່ຳນີ້ແຫຼະ. ມັນຄືບໍ່ລົງລະ? ໄດ້ແຕ່ສ່ຳນີ້ ຄັນດິນອ່ອນຫັ້ນມັນຊິໄດ້ຢູ່ນີ້ ໄມ່ໄດ້ເລີຍ. ເຮັດປິດຈັ່ງໃດກໍປິດຕົວນີ້ບໍ່ວະ? ນັ້ນ ບໍ່ໄດ້ ໄດ້ແຕ່ສ່ຳນີ້ແຫຼະ. ສະຫຼຸບຄືບໍ່ໄດ້. ລອງອີກຄັ້ງກໍເປັນເໝືອນເດີມພີ່ນ້ອງ ໄດ້ເອົາໄປເກັບຄືເກົ່າ. ດຶງອອກໄວ້ ໃສ່ບໍ່ໄດ້. ເຫັນ FC ບາງຄົນເພິ່ນວ່າເພິ່ນກໍໃຊ້ຄືກັນ ໃຊ້ຕີພວນດິນ ແຕ່ວ່າຕ້ອງໄຖກ່ອນ. ສົງໄສຊິເປັນຈັ່ງຊັ້ນແຫຼະພີ່ນ້ອງ. ສົງໄສແຕ່ໄວ້ໃຊ້ຍາມຝົນພຸ້ນແຫຼະຊະ. ລົດໄຖໄປເກັບແລ້ວພີ່ນ້ອງ. ຕອນນີ້ທິບຊິເຂົ້າຄົວ ບໍ່ໄດ້ເຂົ້າຄົວເຫິງໆແລ້ວພີ່ນ້ອງ ແຕ່ວ່າມື້ນີ້ຫັ້ນທິບຢາກກິນແກງພຳ ແລ້ວກໍຊິແກງຂີ້ເຫຼັກໄວ້ພ້ອມ ຢາກກິນແກງຂີ້ເຫຼັກ. ມື້ກ່ອນກໍກິນຢູ່ ແຕ່ວ່າທິບບໍ່ມັກຫັ້ນນະ ແບບວ່າຖ້າທິບແກງນະ ທິບມັກແບບມັນໆແດ່ຫັ້ນນະ ໃສ່ກະດູກໝູ ຫຼືວ່າປົກກະຕິຕ້ອງໃສ່ກະທິນຳຫັ້ນນະ ແຕ່ວ່າແມ່ທິບວ່າບໍ່ມັກ. ມື້ນີ້ຈະມາແກງເອງເນາະ ມັກບໍ່ໄດ້ກໍຕ້ອງໄດ້ແກງເອງເດ້ ຄັນຢາກແບບຊິແຕກຕ່າງ. ແມ່ທິບລາວບໍ່ມັກມັນໆ ແຕ່ທິບມັກ. ອັນນີ້ທິບກໍຕຽມເຄື່ອງແກງຮຽບຮ້ອຍແລ້ວພີ່ນ້ອງ ຊິແກງພຳ ແລ້ວກໍຊິແກງຂີ້ເຫຼັກ ໂດຍການໃສ່ຊີ້ນໝູ. ອັນນີ້ກໍເປັນເຄື່ອງຕຳເນາະ ອັນນີ້ກໍເຄື່ອງໃສ່. ກ່ອນອື່ນເຮົາກໍຊິມາຕຳເຄື່ອງຕຳກ່ອນພີ່ນ້ອງ ກໍຊິມາຈຽວເຄື່ອງແກງ. ນ້ຳມັນໜ້ອຍ. ແລ້ວກໍຊິແບ່ງໃສ່ໝໍ້ຂີ້ເຫຼັກຕົວນີ້. ເປັນໝໍ້ຂີ້ເຫຼັກ. ນີ້ຕົວນີ້ແກງຂີ້ເຫຼັກ. ນີ້ກະພຳພີ່ນ້ອງ. ໃສ່ຫຍັງແດ່? ໃສ່ແຕ່ຂະເບືອ. ໃສ່ແຕ່ຂະເບືອ. ບໍ່ ອັນນັ້ນເດ້. ເອົາ ຄືວ່າອີ່ແມ່ຊິແກງກົບ ມາຕຳແລ້ວຂອງລາວ. ນ້ຳ ໃສ່ແກງຂີ້ເຫຼັກນຳ ເກືອ ແດກພີ່ນ້ອງ. ຜົງຊູລົດນິດໜຶ່ງ. ແຊບລະພີ່ນ້ອງ ທິບໃສ່ອັນຢານາງລົງໄປ. ເອີຍ ບໍ່ແມ່ນຢານາງ. ອ້າວ ກະໂຕອັນ ຂະເບືອ ເອົາມາ ເປີດຕົວ ສຸກແລ້ວ ສຸກແລ້ວພີ່ນ້ອງ ຫົວລົງໄປເລີຍ. ຕູ ສຸກແລ້ວພີ່ນ້ອງ ເປັນຕາແຊບບໍ່ນີ້ ແກງພຳທິບ. ມາເດີພີ່ນ້ອງ ກິນເຂົ້າ ແມ່ທິບຈົນກິນແລ້ວແຫຼະ. ແກງຂີ້ເຫຼັກໄວ້ ມື້ອື່ນຈັ່ງໃສ່ຜັກເດີ. ແກງມາກິນມື້ອື່ນ ແຊບຂະໜາດພີ່ນ້ອງ. ອັນນີ້ນະ ແກງພຳ ບໍ່ໄດ້ກິນເຫິງລະ. ເຂົ້າຮ້ອນຢູ່. ຮະ? ໂອ້ ມັນເຂົ້າສີ ຕຳຍາມມື້ແລງພີ່ນ້ອງ ຕຳສຳມະປີອັນນີ້. ກິນເຂົ້າຮຽບຮ້ອຍແລ້ວພີ່ນ້ອງ ບັດນີ້ກໍໄດ້ ຄິດແລ້ວກໍບໍ່ເລີກບໍ່ແລ້ວກັບດິນໄຖພວນ ມັນຕ້ອງມີວິທີທີ່ຕ້ອງໃຊ້ງານໄດ້. ດຽວມື້ໜ້າໃຫ້ເຂົາວ່າງໆ ແລ້ວໃຫ້ເຂົາໄຖໃຫ້ ແລ້ວຄ່ອຍມາພວນ ຈັ່ງເບິ່ງອີກທີໜຶ່ງພີ່ນ້ອງ ເພາະວ່າຕອນນີ້ບໍ່ໄດ້ເລີຍ. ທີມງານນັກຮ້ອງກໍຫາກະມາພີ່ນ້ອງ ເພິ່ນກໍເມື່ອຍ ກິນເຂົ້າແລ້ວກໍຟ້າວໄປນອນໃຜນອນມັນລະ. ສຳລັບທິບຕອນນີ້ກໍຊິໄປຫາອາບນ້ຳ ແລ້ວກໍຊິພັກຜ່ອນກ່ອນພີ່ນ້ອງ. ມື້ນີ້ກໍເຮັດວຽກໝົດມື້ ມື້ນີ້ກໍເຂົ້າສວນ ແລ້ວກໍໄປຂົນເຟືອງ ຂົນເຟືອງມາແລ້ວກໍມາຂົນໃສ່ນານຜັກໃນສວນອີກ ແລ້ວກໍໄປຖ່າຍຄລິບອັນນີ້ ແລ້ວກໍກັບມາ ມາເຮັດກິນ ກິນເຂົ້າ ແລ້ວກໍຕອນນີ້ກໍຊິອາບນ້ຳພັກຜ່ອນແລ້ວພີ່ນ້ອງ. ຂອບຄຸນຫຼາຍໆເດີທີ່ເປັນກຳລັງໃຈໃຫ້ພີ່ນ້ອງ. ສຳລັບລົດໄຖທີ່ ເຮີ້ຍ ຖ້າເບິ່ງຍາມຝົນພຸ້ນແຫຼະ ຄັນວ່າບໍ່ມີຜູ້ໃດໃຫ້ກໍໄດ້. ຂອບຄຸນຫຼາຍໆທີ່ແນະນຳນັ້ນນີ້ເດີພີ່ນ້ອງ. ມີອີກແບບໜຶ່ງທີ່ເພິ່ນບອກວ່າ ປິ່ນລໍ້ຂຶ້ນເທິງ ແລ້ວປິ່ນເຫຼັກລົງລຸ່ມ. ອັນນີ້ບໍ່ທັນໄດ້ລອງວ່າມັນຊິປິ່ນໄດ້ບໍ່ນະ. ເອີ ແຕ່ວ່າມັນຊິປິ່ນໄດ້ບໍ່? ຕ້ອງລອງແລ້ວເນາະ ທິບລືມ. ໄວ້ຄລິບໜ້າພີ່ນ້ອງ. ສຳລັບຄລິບນີ້ ຂ ຂໍໂຕກ່ອນເດີ ເຈີກັນໃໝ່ໃນຄລິບຕໍ່ໄປ ສະບາຍດີ.